ເລີນພອນຍາດໂຍມຍາດຕິທຳ. ຕອນນີ້ກໍຕົ້ນບັກມີ້ ຫຼືວ່າຕົ້ນຂະໜູນລົ້ມເນາະ. ຊ່ວງນີ້ອາກາດກໍລົມ ຕົ້ນໝາກມີ້ລົ້ມ ໄຄແຕ່ບໍ່ຖືກກຸຕິເນາະ. ອັນນີ້ຄືກຸຕິບ້ານເຫຼົ່າສຸລິຍະ ເມືອງຈຳພອນ ແຂວງສະຫວັນນະເຂດ. ນີ້ເດີ ລະມັດລະວັງເດີ ອອກຕົນຍາດໂຍມ ຢ່າໄປຢູ່ໃກ້ຕົ້ນໄມ້ເດ້ ຊ່ວງນີ້ມັນລົມ. ເຖິງຊິບໍ່ມີຝົນກໍມີລົມນີ້ກໍອັນຕະລາຍເດ້ ເພາະວ່າຕົ້ນໄມ້ນະມັນເປັນດ້ວງກິນເນາະ. ມັນດອກໃນທາງກາງ ດ້ວງມັນກິນ ມັນລົ້ມ ເພາະມັນມີກາຝາກນີ້. ຕົ້ນໄມ້ບໍ່ໄດ້ຕັດກາຝາກອອກ ວ່າຈະຕັດ ແຕ່ບໍ່ໄດ້ຕັດມື້ໃດມື້ໜຶ່ງນີ້ ກາຝາກນະມັນດູດກິນເລືອດຕົ້ນໄມ້ນີ້ ເຮັດໃຫ້ຕົ້ນໄມ້ຕາຍ ແລະເຮັດໃຫ້ເປັນດ້ວງນີ້. ນີ້ ເບິ່ງເປັນບົດຮຽນເດີນີ້ ຕົ້ນໄມ້ມີກາຝາກໃຫ້ຕັດອອກ. ໃຜເຫັນຄລິບນີ້ມີປະໂຫຍດກໍຝາກກົດໄລ້ກົດແຊແດ່ເດີ. ເອົາ ສາທຸ ສາທຸ.